ຖືວ່າເປັນບາດກ້າວໃໝ່ສຳລັບ ສປປ ລາວ ທີ່ຈະມີການຈັດສັນສາຍສື່ສານ ແລະ ສາຍໄຟຟ້າລົງໃຕ້ດິນ ຄືກັບປະເທດທີ່ເຂົາເຈົ້າພັດທະນາແລ້ວ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຖືວ່າເປັນຫົວຂໍ້ທີ່ໜ້າສົນໃຈເນາະ ແລະ ຖືວ່າເປັນບາດກ້າວໃໝ່ສຳລັບ ສປປ ລາວ ເນາະ ທີ່ວ່າຈະມີການຈັດລະບຽບສາຍສື່ສານ ແລະ ກະສາຍໄຟຟ້າລົງໃຕ້ດິນເນາະ ຄືກັບປະເທດທີ່ພັດທະນາແລ້ວ. ເພາະວ່າປະເທດທີ່ພັດທະນາແລ້ວເນາະ ສາຍຟືນສາຍໄຟຂອງເຈົ້ານີ້ຈະບໍ່ມີໄດ໋ເນາະ ຫ້ອຍຕາມເສົາໄຟຟ້າຕ່າງໆ ແບບມະນຸງຕຸງນັງຫັ້ນນະເນາະ ແບບອັນນັ້ນມັນຄືວ່າບໍ່ສະອາດຕານະ. ສຳລັບປະເທດທີ່ພັດທະນາແລ້ວ ເຂົາຈະເອົາສາຍໄຟລົງໃຕ້ດິນ ເຮັດໃຫ້ປະເທດນັ້ນເບິ່ງຄືງາມຕາ ເບິ່ງຄືສະອາດເນາະ ລຽບລ້ອຍແບບນີ້ນະເນາະ. ຄືປະເທດລາວໃນປັດຈຸບັນກໍເປັນບາດກ້າວໃໝ່ແລ້ວ ທີ່ວ່າຈະມີການເຮັດແບບນັ້ນເນາະ ຄືວ່າຈະມີການຈັດລະບຽບສາຍສື່ສານ ແລະ ກະສາຍໄຟຟ້າທີ່ມີແຮງດັນຕ່ຳ 0.4 ກິໂລໂວນ ລົງສູ່ໃຕ້ດິນເນາະ ຄືກັບປະເທດທີ່ພັດທະນາແລ້ວ. ເຊິ່ງຈະມີການຈັດລະບຽບສາຍໄຟຟ້າເນາະ ໃນທົ່ວປະເທດເນາະ ແຕ່ວ່າຈະແບ່ງເປັນສາມໄລຍະນຳກັນ ເພາະວ່າຕາມການລາຍງານຂ່າວອອກມາ ຄືຈະມີການຈັດສາຍໄຟຟ້າໃນສີ່ເມືອງໃນນະຄອນຫຼວງວຽງຈັນກ່ອນ ແລ້ວກະເປັນໂຕແຂວງຂອງແຕ່ລະແຂວງໃນປະເທດລາວ ແລະ ໃນພາກອື່ນໆກະຍັງບໍ່ມີການອັນນັ້ນເທື່ອເນາະ ຍັງບໍ່ມີການລາຍງານເທື່ອວ່າຈະມີການເຮັດໃນທົ່ວປະເທດຫຼືບໍ່. ເຊິ່ງຫຼັງຈາກມີຂ່າວນີ້ອອກມາ ກະເຮັດໃຫ້ປະຊາຊົນລາວມີຄວາມດີໃຈເນາະ ຕື່ນຕາຕື່ນໃຈກັບປາກົດການໃໝ່ທີ່ຈະເຫັນປະເທດຕົວເອງມີຄວາມເປັນລະບຽບຮຽບຮ້ອຍ ບໍ່ເຫັນສາຍໄຟອີລຸງຕຸງນັງ. ຖ້າຫາກວ່າໃນປັດຈຸບັນ ຖ້າເຮົາເດີນທາງໄປໃນນະຄອນຫຼວງວຽງຈັນເນາະ ໃນຕົວເມືອງແທ້ໆ ເຮົາຈະເຫັນສາຍໄຟແບບກ່ຽວກັນຢູ່ເລີຍນະ ແບບຈົນບໍ່ຮູ້ວ່າສາຍໃດເປັນສາຍໃດເລີຍນະ ບໍ່ຮູ້ວ່າສາຍໄຟເຂົ້າເຮືອນຕົວເອງເປັນສາຍໃດເນາະ. ອັນນີ້ກໍສັບສົນ ເຮັດໃຫ້ສັບສົນ ເພາະວ່າສາຍໄຟໃນນະຄອນຫຼວງວຽງຈັນຫຼາຍແຮງ. ຖ້າຫາກວ່າຜູ້ໃດເຄີຍມາທ່ຽວລາວເນາະ ສຳລັບພີ່ນ້ອງຝັ່ງໄທຫັ້ນນະ ສຳລັບຜູ້ໃດທີ່ເຄີຍມາທ່ຽວລາວຈະເຫັນວ່າປາກົດການຂອງ ສປປ ລາວ ຫຼືວ່າສາຍຟືນສາຍໄຟໃນ ສປປ ລາວ ຈະຫຍຸ້ງເນາະ ຫຍຸ້ງແຮງ ອັນນີ້ນະ ຈົນເວົ້າບໍ່ຖືກເລີຍ. ແຕ່ວ່າກໍຖືວ່າເປັນເລື່ອງທີ່ດີ ເປັນບາດກ້າວໃໝ່ຢ່າງທີ່ເຮົາໄດ້ກ່າວໄປເນາະ ທີ່ຈະມີການຈັດລະບຽບ. ຖ້າຫາກວ່າມີການຈັດລະບຽບໄປ ແນ່ນອນປະເທດລາວກໍຈະເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍຫຼາຍຂຶ້ນເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີ. ເຊິ່ງຖ້າຫາກວ່າເຮົາສັງເກດເບິ່ງໃນປັດຈຸບັນ ກໍຖືວ່າມີຂ່າວດີຫຼາຍໆຢ່າງເນາະ ທີ່ກຳລັງເກີດຂຶ້ນ ເພາະວ່າມີເພຈເພຈໜຶ່ງ ເປັນເພຈ ບໍ່ແນ່ໃຈວ່າເປັນເພຈທາງການຫຼືບໍ່ ທີ່ມີຊື່ວ່າປະກາດເນາະ ຊື່ເພຈວ່າປະກາດ ໄດ້ໂພສວ່າ ນະຄອນປາກເຊ, ເມືອງໂພນທອງ, ເມືອງປາກຊ່ອງ, ເມືອງບາຈຽງຈະເລີນສຸກ, ເມືອງຈຳປາສັກ ແລະ ເມືອງໂຂງ ໄດ້ຮັບການຢັ້ງຢືນພົ້ນທຸກແລ້ວ. ກໍຖືວ່າເປັນຂ່າວດີຂອງ ສປປ ລາວ ແຕ່ບໍ່ຮູ້ວ່າໃນສະຖານະການຕົວຈິງຈະເປັນແບບນັ້ນຫຼືບໍ່ເນາະ. ແລະ ກໍຍັງມີຫຼາຍຢ່າງເນາະ ທີ່ກຳລັງເບິ່ງແລ້ວຈະມີແນວໂນ້ມພັດທະນາໄປສູ່ຈຸດທີ່ດີຂຶ້ນເນາະ. ຢ່າງເຊັ່ນໃນປັດຈຸບັນກໍມີໂຄງການລົດໄຟຟ້າ BRT ເນາະ ທີ່ກຳລັງກໍ່ສ້າງໃນນະຄອນຫຼວງວຽງຈັນ. ອັນນີ້ກໍຖືວ່າໃນອະນາຄົດແນ່ນອນມັນຈະສ້າງຜົນດີໃຫ້ກັບປະເທດລາວຢ່າງແນ່ນອນເນາະ. ເຊິ່ງບັດນີ້ເຮົາໄປເບິ່ງໃນຂ່າວນຳກັນກ່ອນວ່າທາງ EDL ລາວ ຫຼືວ່າລັດວິສາຫະກິດໄຟຟ້າລາວ ເຂົາເຈົ້າໄດ້ຂຽນເນື້ອໃນຂ່າວວ່າຈັ່ງໃດ. ດຽວເຮົາໄປຟັງນຳກັນກ່ອນ. ລັດວິສາຫະກິດໄຟຟ້າລາວເຊັນ MOU ກັບບໍລິສັດສີສັນຮ່ວມມືພັດທະນາສາກົນ ເພື່ອຈັດລະບຽບສາຍສື່ສານ ແລະ ສາຍໄຟ 0.4 ກິໂລໂວນລົງໃຕ້ດິນໃນທົ່ວປະເທດ. ໃນວັນທີ 5 ພຶດສະພາ 2025 ທີ່ຜ່ານມາ ຢູ່ສຳນັກງານໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈສອງຝ່າຍ ລະຫວ່າງລັດວິສາຫະກິດໄຟຟ້າລາວກັບບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ເພື່ອສຶກສາຮ່ວມມືຈັດລະບຽບສາຍສື່ສານ, ສາຍໂທລະຄົມມະນາຄົມ ແລະ ສາຍໄຟແຮງດັນຕ່ຳ 0.4 ກິໂລໂວນ ທີ່ຢູ່ເສົາໄຟລົງໃຕ້ດິນເນາະ. ກໍຄືຈະມີການເອົາສາຍໄຟ ຫຼືວ່າສາຍສື່ສານ, ສາຍໂທລະຄົມມະນາຄົມນີ້ລົງໃຕ້ພື້ນດິນເນາະ ໃນທົ່ວປະເທດ. ພິທີລົງນາມການຮ່ວມມືໃນຄັ້ງນີ້ ຖືເປັນບາດກ້າວທີ່ສຳຄັນ ເພື່ອສຶກສາຄວາມເປັນໄປໄດ້ໃນການຈັດສັນຄວາມເປັນລະບຽບຂອງບັນດາສາຍໂທລະຄົມມະນາຄົມ ທີ່ເກາະຫ້ອຍຢູ່ຕາມເສົາໄຟຟ້າຂອງຂອບເຂດໃນທົ່ວປະເທດ. ເຊິ່ງໃນປັດຈຸບັນ ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ແມ່ນມີບົດບັນທຶກຄວາມເຂົ້າໃຈກັບກະຊວງເຕັກໂນໂລຊີ ແລະ ການສື່ສານ ໃນການດຳເນີນການຈັດສັນຄວາມເປັນລະບຽບຮຽບຮ້ອຍຂອງສາຍສື່ສານໂທລະຄົມມະນາຄົມລົງໃຕ້ດິນ ທີ່ເປັນສາຍເກາະຫ້ອຍຕາມເສົາໄຟຟ້າຂອງ ສປປ ລາວ ໃນປັດຈຸບັນ. ພາຍຫຼັງໄດ້ລົງນາມກັນສຳເລັດແລ້ວ, ລັດວິສາຫະກິດໄຟຟ້າລາວ ແລະ ບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ໄດ້ພ້ອມກັນຄົ້ນຄວ້າສຶກສາທາງດ້ານເຕັກນິກຮ່ວມກັນ ເພື່ອນຳເອົາສາຍໂທລະຄົມມະນາຄົມ ແລະ ສາຍໄຟຟ້າແຮງດັນຕ່ຳ 0.4 ກິໂລໂວນ ທີ່ເກາະຫ້ອຍຢູ່ຕາມເສົາໄຟຟ້າລົງສູ່ໃຕ້ດິນ. ເຊິ່ງໂຄງການດັ່ງກ່າວຈະໄດ້ແບ່ງອອກເປັນສາມໄລຍະ ຄື ໄລຍະທີ 1 ມີຂອບເຂດຈັດຕັ້ງປະຕິບັດເລີ່ມຈາກສາມແຍກສີໄຄ, ຫໍຄຳປະຕູໄຊ, ຫໍປະຊຸມແຫ່ງຊາດຫຼັກ 6, ລວມໄລຍະທາງ 16 ກິໂລແມັດເນາະ. ແລະ ຕໍ່ມາແມ່ນໄລຍະທີສອງ, ເຊິ່ງໄລຍະທີສອງນີ້ຈະເນັ້ນໃສ່ສີ່ເມືອງຫຼັກໃນນະຄອນຫຼວງວຽງຈັນ ເຊັ່ນ ເມືອງສີໂຄດຕະບອງ, ເມືອງຈັນທະບູລີ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ. ເຊິ່ງທາງໂຄງການຈະເຮັດເປັນສອງແບບ ຄື ຈະເອົາບັນດາສາຍສົ່ງໂທລະຄົມລົງໃຕ້ດິນ ແລະ ຕິດຕັ້ງຄອນສາຍໃໝ່. ແລະ ຕໍ່ມາແມ່ນໄລຍະທີສາມເນາະ, ສຳລັບໄລຍະທີສາມແມ່ນຈະໄດ້ເນັ້ນໃສ່ຕົວເມືອງຫຼັກຂອງແຕ່ລະແຂວງໃນທົ່ວປະເທດເນາະ, ບໍ່ວ່າຈະເປັນການເຊື່ອມຕໍ່ ຫຼືວ່າບັນດາແຂວງຫາແຂວງ, ອັນນີ້ເປັນຫຼັກເລີຍ, ກໍຄືຈະໂຟກັສທີ່ຕົວແຂວງຂອງປະເທດລາວເນາະ. ເຊິ່ງພິທີລົງນາມໃນຄັ້ງນີ້ເນາະ ກໍມີທ່ານ ຟອງປະສິດ ເພັດສີສຸກ ຮອງອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ກັບທ່ານ ສຸກສາຄອນ ສິມມາລາວົງ ຜູ້ອຳນວຍການບໍລິສັດສີສັນຮ່ວມມືພັດທະນາສາກົນຈຳກັດຜູ້ດຽວ ແລະ ໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານປະລິນຍາເອກ ອາຄົມສົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຕໍ່ມາທ່ານ ສຸດໃຈ ລໍລອນສີ ຫົວໜ້າອົງການດັດສົມໂທລະຄົມມະນາຄົມ ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຕໍ່ມາທ່ານ ວິລະສັກ ວົງໄຊ ປະທານບໍລິສັດ LIT Solution ຈຳກັດ, ຄະນະຜູ້ອຳນວຍການ ແລະ ຄະນະບໍລິຫານຂອງສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມໃນພິທີລົງນາມໃນຄັ້ງນີ້ເນາະ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ທາງເພຈ EDL ຫຼືວ່າລັດວິສາຫະກິດໄຟຟ້າລາວ ເຂົາເຈົ້າໄດ້ຂຽນເອົາໄວ້ເນາະ, ກໍຖືວ່າເປັນບາດກ້າວໃໝ່ຂອງ ສປປ ລາວ ທີ່ຈະມີການຈັດສັນ ຈັດລະບຽບສາຍໂທລະຄົມ ຫຼືວ່າສາຍໄຟອື່ນໆ ຈະເອົາລົງສູ່ໃຕ້ດິນໃຫ້ເປັນເມືອງທີ່ຄ້າຍກັບເມືອງທີ່ພັດທະນາແລ້ວເນາະ. ອັນນີ້ຖືວ່າເປັນບາດກ້າວໃໝ່, ຖືວ່າແນມເຫັນອະນາຄົດລາວຈະມີການພັດທະນາຫຼາຍກວ່ານີ້ເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຫຼາຍ, ເຮົາກໍຊົມເຊີຍ ກໍຍິນດີ, ເຮົາກໍຖືວ່າດີໃຈເນາະ ໃນຖານະເຮົາເປັນຄົນລາວຫັ້ນນະ. ອັນນີ້ກໍຖືວ່າເປັນປາກົດການໃໝ່ຂອງ ສປປ ລາວ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະທ່ານຜູ້ຊົມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາມາຮອດຕອນນີ້ແລ້ວເນາະ, ມີຄວາມຄິດເຫັນແນວໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.